ມື້ທີ 10 ຮອບທີ 2 ໃນໂປຣເຈັກປັນພອດຈາກ 500 ໄປສູ່ 2000 ໃນ 30 ມື້. ຕອນນີ້ຂ້ອຍຢູ່ທີ່ໜ້າກະດານເທຣດຂອງ BX Trade ເຊິ່ງໃນຮອບນີ້ຂ້ອຍຈະໃຊ້ກຣາຟຂອງກຣາຟຊຸຍໃນການເກັບກຳໄລ. ເຊິ່ງຕອນນີ້ກໍເວລາ 8 ໂມງແລງ, ຕອນນີ້ຕະຫຼາດກໍບໍ່ຄ່ອຍງາມປານໃດ. ສັງເກດເບິ່ງຫຼາຍໆຕະຫຼາດກໍບໍ່ຄ່ອຍງາມປານໃດ, ກໍຈະໃຊ້ກຣາຟຊຸຍໃນການເກັບກຳໄລໃນຮອບນີ້. ມາເບິ່ງກັນວ່າຂ້ອຍຈະສາມາດເກັບກຳໄລໄດ້ບໍ່? ເຊິ່ງໃນຮອບທຳອິດກໍຮອດເປົ້າໄປແລ້ວ. ມາເບິ່ງກັນວ່າຮອບທີ 2 ນີ້ຂ້ອຍຈະບັນລຸເປົ້າຫຼືບໍ່? 5% ຂອງຕົ້ນທຶນເດີມເນາະ, ກຳໄລ 25 ຫຼຽນກໍຄືຢຸດ. ອໍເດີແລກເນາະ, ຈັດໄປທີ່ອໍເດີເຊລຮອບໜຶ່ງກ່ອນ. ເຊລໄປໜຶ່ງຮອບ. ດຽວມາເບິ່ງກັນວ່າອໍເດີແລກຈະວິນໃຫ້ເຮົາໄດ້ຫຼືບໍ່. ແນວໂນ້ມໂດຍລວມເນາະ ຈະເປັນລັກສະນະຂອງເທຣນຂາຂຶ້ນ, ລັກສະນະຂອງເທຣນຂາຂຶ້ນຢູ່ ເປັນລັກສະນະນີ້. ດຽວມາເບິ່ງນຳກັນວ່າຂ້ອຍຈະສາມາດທຳກຳໄລຈາກຕະຫຼາດແບບນີ້ໄດ້ຫຼືບໍ່, ເພາະວ່າຕະຫຼາດບໍ່ຄ່ອຍງາມປານໃດ. ລົງມາລູກ, ປິດອໍເດີແລກໃຫ້ກ່ອນ. ສາມ ສອງ ໜຶ່ງ ສວຍງາມ. ໂອເຄ ຖືວ່າອໍເດີແລກຂ້ອຍວິນໄປ. ເມື່ອວິນແລ້ວຈະເດີນ 10 ຫຼຽນຄືເກົ່າເນາະ, ຕາມແຜນການເດີນເງິນເລີຍເນາະ, ຈະບໍ່ນອກແຜນເດັດຂາດ. ມາເບິ່ງກັນໃນອໍເດີທີ 2. ອໍເດີທີ 2 ເນາະ, ຕອນນີ້ນີ້ມັນລົງມາໃກ້ໆກັບຖານຕົວນີ້ລະ. ປຶບເນາະ, ມາ ໄມ້ນີ້ຈະຈັດໄປທີ່ອໍເດີບາຍຮອບໜຶ່ງເນາະ, ດຽວຈະບາຍໄປຮອບໜຶ່ງ. ມັນລົງມາໃກ້ກັບເສັ້ນພວກນີ້ລະ, ກັບຖານແນວຮັບຕົວນ້ອຍໆນີ້. ມີໂອກາດທີ່ຈະມີຄົນຕັ້ງຊື້ເນາະ ແລະກໍມີໂອກາດລົງສູງຄືກັນສຳລັບອໍເດີນີ້ ເພາະວ່າມີແຮງຂາຍສົ່ງລົງມາຄ່ອນຂ້າງຫຼາຍ. ມາເບິ່ງນຳກັນວ່າອໍເດີນີ້ຈະສາມາດປິດຂຽວໃຫ້ຂ້ອຍໄດ້ຫຼືບໍ່. ໂອ້ ຂຶ້ນໄປກ່ອນລູກ, ຢ່າລູກ, ຂຶ້ນໄປກ່ອນ, ນິ່ງໆ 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 ນິ່ງໆ. ໂອ້ຍ ວິສຸດທ້າຍ. ອ້າຍເນາະ, ຊິປິດໃຫ້ກ່ອນກໍບໍ່ໄດ້ເນາະ, ມາລົງວິສຸດທ້າຍຊ້ຳ. ທະລຸມາແບບນີ້ເນາະ, ດຽວມາເບິ່ງນຳກັນອໍເດີນີ້ເລີຍ. ອໍເດີນີ້ຈະຄູນມາເປັນ 15 ເນາະ, 15. ຕະຫຼາດເຮັດຈັ່ງໃດເນາະ? ໂອເຄ ໄມ້ນີ້ຈັດໄປທີ່ອໍເດີບາຍອີກຮອບໜຶ່ງ, ຈັດໄປທີ່ອໍເດີບາຍອີກຮອບໜຶ່ງ. ເບິ່ງກັນວ່າອໍເດີນີ້ມັນຈະຂຶ້ນໄປໄດ້ບໍ່? ປຶບ ປະມານນີ້ເນາະ. ມັນຕ້ອງເປັນແບບນີ້ ລັກສະນະນີ້ເນາະ, ຖ້າວ່າຕະຫຼາດຂອງເທຣນຂາຂຶ້ນ ປຶບ ປຶບ ຂຶ້ນ ມັນສ້າງໄຮໃໝ່ທີ່ສູງຂຶ້ນ ສູງຂຶ້ນເນາະ ປຶບ. ດຽວມາເບິ່ງນຳກັນວ່າມັນຈະເປັນໄປຕາມແຜນຫຼືບໍ່ເນາະ. ຕອນນີ້ນີ້ແທ່ງຂຽວນ້ອຍໆ ເບິ່ງວ່າຈະຢື້ໄດ້ບໍ່ລູກ. ສີ່ ສາມ ສອງ ໜຶ່ງ ໂອເຄ ສວຍງາມ. ຖືວ່າວິນໄປໃນອໍເດີຄູນເງິນ. ໂອ້ ຂຶ້ນໄປແລ້ວກໍລົງມາເລີຍເນາະ. ມາອໍເດີນີ້ເນາະ, ເມື່ອວິນແລ້ວຈະກັບມາເດີນ 10 ຫຼຽນຄືເກົ່າ. ດຽວມາເບິ່ງນຳກັນອໍເດີນີ້. ມາ ອໍເດີນີ້ຈັດໄປທີ່ອໍເດີບາຍອີກຮອບໜຶ່ງ. ຕອນນີ້ແຮງຊື້ມາຫຼາຍ, ເບຣກໄວ້ກ່ອນ. ໄດ້ຢູ່ເນາະ, ອໍເດີນີ້ໄດ້ຢູ່ ໄດ້ຢູ່. ພໍດີມັນປະຕິເສດລາຄາລົງມາເນາະ, ເຫຼືອລາຄາຄາດຫວັງທີ່ຈະຂຶ້ນໄປປິດໄສ້ດ້ານເທິງ ແລະກໍມີໂອກາດລົງມາປິດໄສ້ດ້ານລຸ່ມໄດ້ຄືກັນສຳລັບອໍເດີນີ້. ອໍເດີນີ້ນີ້ 50-50 ເນາະ. ດຽວມາເບິ່ງນຳກັນວ່າແຮງຊື້ຈະແຂງແຮງພໍທີ່ຈະຜັກດັນລາຄາຂຶ້ນໄປໄດ້ຫຼືບໍ່? ຂຶ້ນໄປໃຫ້ໄດ້ບໍ່ລູກ? ຂຶ້ນໄປ ອີກໜ້ອຍໜຶ່ງ ອີກໜ້ອຍໜຶ່ງ ເອີ ໜຶ່ງ ສວຍງາມ ສວຍງາມ ສວຍງາມ. ຖືວ່າເຮົາວິນໄປໃນອໍເດີນີ້. ດຽວມາເບິ່ງນຳກັນວ່າຕອນນີ້ຂ້ອຍກຳໄລເທົ່າໃດແລ້ວ. ຕອນນີ້ກຳໄລຢູ່ທີ່ 46.5 ຍັງເຫຼືອອີກ 4.5 ເນາະ ເອີ ອີກ 3.5. ດຽວຈະໄປອີກໜຶ່ງອໍເດີ ດຽວຈະໄປອີກໜຶ່ງອໍເດີ. ດຽວມາເບິ່ງນຳກັນອໍເດີນີ້ເລີຍ. ອໍເດີນີ້ຈະໄປ 10 ຫຼຽນຄືເກົ່າ. ໂອ້ ສະວິງແຮງແທ້. ບາດນີ້ຈັດໄປທີ່ອໍເດີບາຍອີກຮອບໜຶ່ງ ຫຼືວ່າອໍເດີຊື້ອີກຮອບໜຶ່ງ. ຖ້າອໍເດີນີ້ວິນກໍຖືວ່າຈະບັນລຸເປົ້າແລ້ວເນາະ. ຖ້າອໍເດີນີ້ພາດກໍຈະໄດ້ຄູນເງິນອີກ. ດຽວມາລຸ້ນນຳກັນວ່າອໍເດີນີ້ຈະສາມາດຂຶ້ນໄປປິດຂຽວໃຫ້ຂ້ອຍໄດ້ຫຼືບໍ່. ຂຶ້ນໄປລູກ ຂຶ້ນໄປ. ຂໍອໍເດີນີ້ ອໍເດີດຽວພໍ. ໂອ້ຍ ລົງມາຍາວເດ້ ແຮງຊື້ເຂົ້າມາ ດັນຂຶ້ນໄປ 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 ໜ້ອຍດຽວ ອີກໜ້ອຍດຽວລູກ ຂຶ້ນໄປອີກ ເອີ ຊັ້ນແຫຼະ ສາມ ສອງ ໜຶ່ງ ສວຍງາມ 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 ນີ້ ມາເບິ່ງກຳໄລຕອນນີ້ ໂອເຄ ກໍຖືວ່າໃນມື້ທີ 10 ເນາະ ກໍຖືວ່າຮອດເປົ້າຈົນໄດ້ເນາະ ເກີນເປົ້າມາຫຼາຍເຕີບເນາະ ສຳລັບມື້ທີ 10 ນີ້ ເກີນເປົ້າມາ 6 ຫຼຽນ. ມື້ທີ 10 ເນາະ ຮອບທີສອງ ຂ້ອຍອອກອໍເດີໄປທັງໝົດຢູ່ທີ່ຫົກອໍເດີ ຫ້າອໍເດີເນາະ ອອກອໍເດີໄປທັງໝົດຢູ່ທີ່ຫ້າອໍເດີ ຊະນະສີ່ ພາດໜຶ່ງ ລວມທັງໝົດໃນມື້ທີ 10 ນີ້ ອອກອໍເດີໄປທັງໝົດຢູ່ທີ່ເກົ້າອໍເດີ ຊະນະເຈັດ ພາດສອງ. ມື້ທີ 10 ໃນໂປຣເຈັກປັ້ນພອດ ກໍຖືວ່າຂ້ອຍສາມາດບັນລຸເປົ້າໄດ້ເນາະ ເກີນມາ 6 ຫຼຽນ ອັດຕາຊະນະນີ້ງາມເລີຍເນາະ 77.77%. ດຽວໄປປ້ອນກຳໄລໃສ່ຕາລາງ ຮອບທຳອິດໄດ້ຢູ່ທີ່ 23.5 ບວກກັບຮອບທີສອງເນາະ ລວມເປັນ 56. ສຸດທ້າຍ ທຸກໆການລົງທຶນມີຄວາມສ່ຽງ ຜູ້ໃດທີ່ຍອມຮັບຄວາມສ່ຽງບໍ່ໄດ້ ຂ້ອຍບໍ່ແນະນຳໃຫ້ເຂົ້າມາໃນວົງການນີ້ເນາະ ເພາະວ່າຄວາມສ່ຽງມັນສູງ. ຜູ້ໃດທີ່ຍອມຮັບຄວາມສ່ຽງໄດ້ ສາມາດເຂົ້າມາສຶກສາແລກປ່ຽນຄວາມຮູ້ກັນໄດ້. ສຳລັບຄລິບນີ້ ບາຍບາຍ.